ດົມ ກໍຫອມ. ຫອມແບບໃດພີ່ນ້ອງ? ໂອ້ຍ ຄິດຮອດແມ່ໃຫຍ່ຫວານ ຈະບໍ່ຄິດຮອດນຳ ຄືກັນຢູ່ບໍ່ແມ່? ຄືກັນຢູ່ບໍ່ພີ່ນ້ອງ? ນີ້ໜ້າແມ່ ໜ້າແມ່. ສະບາຍດີ ສະຫວັດດີພີ່ນ້ອງເນາະ. ເຂົ້າມັນຄື ເອົ້າ ກະໂຕຮ້ອນ ບໍ່ຮ້ອນດອກ. ເຈົ້າບໍ່ສະບາຍບໍ່? ແມ່ນຊະ ລອງຈັບໃໝ່ເດີ. ເຈົ້າອາບນ້ຳເນາະ. ເອີ ເອົາໃໝ່. ສະບາຍດີພີ່ນ້ອງສູ່ຜູ້ສູ່ຄົນເດີເນາະພີ່ນ້ອງເນາະ. ກະຄືມື້ນີ້ ມື້ງາມຍາມດີພີ່ນ້ອງ ວັນເພັງເດືອນ 12 ພີ່ນ້ອງເນາະ. ມາພົບມາພໍ້ກັບກາອີກແລ້ວເນາະທຸກຄົນ. ກະຄືມື້ນີ້ການະຕຽມໂຕທຸກຄົນເນາະ ກະຄືຊິໄດ້ຕຽມໂຕໄປອັນແບງຄອກອີກແລ້ວພີ່ນ້ອງເອີຍ ຊິໄດ້ປະເທດໄທອີກແລ້ວພີ່ນ້ອງ. ແມ່ໃຫຍ່ຫວານກະຄືໜ້າຍິ້ມໆ ຢາກໃຫ້ໄປ ຫຼືຍິ້ມບໍ່ຢາກໃຫ້ໄປເດ້. ເອົາພີ່ນ້ອງເນາະ ກະຄືມື້ນີ້ ຫຼານ ມັນແມ່ນຫຼານ ຊິຕຽມເຄື່ອງຕຽມຂອງພີ່ນ້ອງເນາະ. ມື້ນີ້ກະຊິແລບເສື້ອຜ້າໄວ້ເນາະພີ່ນ້ອງເນາະ ເພາະວ່າມັນໃກ້ຊິຮອດມື້ເດີນທາງອີກມື້ໜຶ່ງສອງມື້ເນາະ ເຮົາກະຊິໄດ້ໄປໄທແລ້ວເນາະທຸກຄົນເນາະ. ຖືວ່າຄິດຮອດແມ່ຫວານທຸກຄົນ ໜ້າຄືກັນເນາະພີ່ນ້ອງ ສອງແມ່ລູກນີ້. ແມ່ ປາກແມ່ຫວານຍັງບ້ຽວຢູ່ເດ້ແມ່. ແນມເບິ່ງໃນກ້ອງຄືຍັງບ້ຽວຢູ່ນະພີ່ນ້ອງ. ໂອ້ ເມສາ ສະບາຍດີແດ່ແມ່. ສະບາຍດີ. ນັ່ງຫຍັງໂຕະຫັ້ນນະ? ບໍ່ ບ່ອນນັ່ງພີ້ ຢູ່ພີ້. ດຽວໄດ້ຊະ ເປັນຫຍັງອັນນັ້ນໜ້າບູດມາແຕ່ໄກ. ອີຫຼ້າ ຫຼານກະ ເຮົາກະຕຽມໂຕເນາະ ເຮົາກະຊິໄປຫາຊື້ສິ່ງທີ່ມັນບໍ່ມີເນາະທຸກຄົນເນາະ. ຊິໄປເຊເວັ່ນຈັ່ງໃດນີ້ ຊິໄປຮ້ານ ຊິໄປຊູເປີມາເກັດເນາະທຸກຄົນ. ຊິໄປຊື້ຂອງຈັກອີ່ຫຍັງແດ່ ແນວຢາກໄດ້ນະ ຫຼາຍແນວຢູ່ພີ່ນ້ອງເອີຍ. ຢາດີໄຂ້ຫວັດລາວ ແນວຈຳເປັນກາງຄ່ຳກາງຄືນ ຢາດີເຈັບທ້ອງ ມີບໍ່? ຖ້າຊິໜ້ອຍໜຶ່ງກະທ່ຽວເຂົ້າຫ້ອງນ້ຳເທື່ອສີ່ຫ້າເທື່ອ. ມັນບໍ່ມີຢາດີເຈັບ. ແມ່ນ. ຄິດຮອດອີ່ແມ່ແຮງໆ ພີ່ນ້ອງ ຄິດຮອດແມ່ຫວານແຮງໆ ພີ່ນ້ອງເອີຍ. ອຸກໃຈ. ປີກາຍນີ້ຊິເວົ້າຄວາມອັນນັ້ນພີ່ນ້ອງ. ໂອ້ຍ ອັນນີ້ບໍ່ຊິໄປໃຫ້ເງິນລົດໂດຍສານ. ປີກາຍນີ້ເຮົາບັດຂີ່ລົດຈັກມາແຕ່ນາເດ້ພີ່ນ້ອງເອີຍ ເພາະວ່າແມ່ຢູ່ນາປີກາຍນະ ກະຂີ່ລົດຈັກມານະ ນ້ຳຕາຄຸຜຶກໆໆໆເນາະພີ່ນ້ອງເນາະ. ເພາະວ່າເພື່ອເຮົາຊິແບບມາອີກເທື່ອໜຶ່ງ ກະຄືມັນກະໃຊ້ເວລາດົນຢູ່ ເປັນເຄື່ອງເຮົາກະຄືເວົ້າແຫຼະພີ່ນ້ອງເອີຍ ເຮົາຢາກຖືໄປເນາະພີ່ນ້ອງ ກະສະໄຕກາຍເນາະພີ່ນ້ອງເນາະ. ເຄື່ອງບໍ່ຄ່ອຍຊິມີເຄື່ອງໃໝ່ດອກ ມີແຕ່ເຄື່ອງເກົ່າໆເຮົາເອງເນາະ. ໂຕໃດພໍນຸ່ງໄດ້ເຮົາກະນຸ່ງໄປເນາະ ບໍ່ຢາກຊື້ເຄື່ອງໃໝ່ ບໍ່ ເສຍດາຍເງິນກະວ່າແມ່ນ ປະຢັດເງິນກະວ່າແມ່ນ ບໍ່ມີເງິນກະວ່າແມ່ນເນາະພີ່ນ້ອງເນາະ. ສົ້ງເສື້ອເຮົາກະຊິ ແມ່ ແຕ່ວ່າເສື້ອອັນນີ້ຫາ ຊິໄວ້ນຸ່ງບັດໄປພີ່ນ້ອງເອີຍ ເສື້ອໂຄດອັນນີ້ ເສື້ອອັນກັນລົມໜາວໆໃຫຍ່ໆ ເພາະວ່າຢ້ານມື້ໄປແລ້ວມັນໜາວຫັ້ນນະ ເພາະວ່າບ້ານເຮົາມັນຍັງໜາວຢູ່ ເພື່ອເຮົາໄປນັ່ງລົດນັ່ງຫຍັງມັນກະຊິໜາວຫັ້ນນະທຸກຄົນ ເພື່ອຊິຮອດບ່ອນອັນນັ້ນ. ຊິແລບ ແມ່ຫວານເອີຍ ຊິແລບ ແມ່ຫວານຊິແລບ ແມ່ຫວານແລບເຄື່ອງຊ່ອຍລູກຊາຍ. ແມ່ ເຮົາມາຈຶ່ງແລບແມ່. ບໍ່ ຈະຊິແລບໃຫ້ບໍ່? ແມ່ຫວານແລບໃຫ້ ເສື້ອກະມີແຕ່ນີ້ແຫຼະພີ່ນ້ອງ. ອັນນີ້ເສື້ອນີ້ໜຸ່ມໄທໄດ້ໃຫ້ກາພີ່ນ້ອງເອີຍ ຕອນກາໄປປີທີ່ແລ້ວເນາະ. ອ້າຍໜຸ່ມໄທເພິ່ນໃຈດີ ເພິ່ນເອົາເສື້ອໃຫ້ ແລ້ວກະເອົາແພໃຫ້ໄດ໋ ເພິ່ນໃຫ້ຫຼາຍຢ່າງເດ້ ເພິ່ນໃຫ້. ນີ້ພີ່ນ້ອງ ຫ້ອຍໃສ່ເຕັມເລີຍ. ເຈົ້າຍູ້ບໍ່? ອັນນີ້ເຈົ້າບໍ່ໄດ້ຍູ້. ມັນຍູ້ເອົາໄດ້ຢູ່ ເພາະວ່າເຮົາຈອງອັນນັ້ນນະພີ່ນ້ອງ ຈອງກະເປົາໂຫຼດນີ້ 15 ກິໂລເນາະພີ່ນ້ອງ ຖືວ່າຫຼາຍຢູ່ເນາະ. ກະຄືແບບຊິໂອເຄຢູ່ເນາະ ເຄື່ອງເຮົາກະຄືຊິຮອດ 15 ໂລເນາະພີ່ນ້ອງ. ພີ່ນ້ອງ ຂ້ອຍໃຫ້ເຈົ້າເບິ່ງເດືອນ ພີ່ນ້ອງເອີຍ ວັນເພັງເດືອນ 12 ພີ່ນ້ອງ ງາມແຮງເລີຍນະເອີຍ ເດືອນເຕັມງາມຄັກອີ່ຫຼີພີ່ນ້ອງ ຄັກອີ່ຫຼີພີ່ນ້ອງເອີຍເນາະ ຫັ້ນນະ ງາມແຮງເລີຍພີ່ນ້ອງເອີຍ. ປີນີ້ເນາະ ກາໄປບໍ່ທັນເນາະທຸກຄົນ ປີທີ່ແລ້ວກາໄປໄທນະ ກາໄດ້ໄປລອຍກະທົງເນາະ ແຕ່ວ່າປີນີ້ບໍ່ໄດ້ລອຍພີ່ນ້ອງ ໜ້າເສຍດາຍແຮງເລີຍ. ປ້າດ ທຸກຄົນ ເຮົາຄິດວ່າຊິບໍ່ໜາວ ທຸກຄົນ ໃສ່ເສື້ອແຂນສັ້ນມາ ພໍອອກຂ້າງນອກແບບວ່າເຢັນຈິ້ວເລີຍ ໜາວແຮງ. ເຮີ້ຍ ທຸກຄົນ ມິນິມາດບ້ານເຮົາທຸກຄົນ. ສິ່ງທີ່ກາຊິຈະມາເອົາໃນມື້ນີ້ເນາະ ຢາກໄດ້ນີ້ ນີ້ ຈຳເປັນຊິຕ້ອງໃສ່ ຕົວນີ້ 50 ທຸກຄົນນີ້ນະ 57,000 ກີບເດ້ ບໍ່ຮອດ 100 ເນາະ ແຕ່ວ່າກາຊື້ຢູ່ພຸ້ນນະ 99 ບາດ ຮອດ 100 ບໍ່ໄດ້. ແລ້ວ ແລ້ວກ່ຽວເຂົ້າ ສາມີມາ. ອັນນີ້ນະ ມັນອັນນັ້ນບໍ່ ມັນຄືກັນບໍ່ກັບເປັນເກຍ? ເອົ້າ ໂຕເຮົາເລືອກ ເຮົາຊື້ນີ້ ຄົນໃຫ້ພະນັກງານມາເລືອກໃຫ້. ນີ້ແບບຂອງຜູ້ຊາຍ. ມັນຄືຊິ ຫອມໃດ໋. ລອງໄດ້ບໍ່? ລອງໄດ້ເຈົ້າ. ທຸກຄົນ ເພິ່ນບອກມີລອງເລີຍ. 55 ຖອດບໍ່? ເອົາຊິຕິດທົນຢູ່ນະ. ຫອມ ລອງເບິ່ງ ຫອມ. ທຸກຄົນ ດີໄດ໋ທຸກຄົນ. ວ້າວ 228,000 ທຸກຄົນ. ນີ້ເງິນບໍ່ພໍລີ ຊ່ອຍດີກວ່າ. ປ້າ ທັນສະໄໝອີ່ຫຼີພີ່ນ້ອງເອີຍ. ສະໄໝ ນະ ສະແກນປຸບແລ້ວກໍໄຫຼອອກມາອີກເດ້. ເອົາບິນໄວ້. ບໍ່ ມັນຊ້ຳໃຈ ເອົາບິນເລີຍ ເອົາບິນແລ້ວມັນຊ້ຳໃຈ. ໂອ້ຍ ໝົດຢູ່ 228,000 ພີ່ນ້ອງເອີຍ ໝົດຫຼາຍເຕີບເລີຍ. ຄລິບໜຶ່ງກໍເຫຼືອ. ໂອ້ຍ ສາທຸ ໃຫ້ສົມພອນປາກເດີບັກຫຼ້າເດີ. ເຮົາລ້ຽງນີ້ເດີ. ຂອບໃຈເດີ. ຂອບໃຈ. ໂຊກດີເດີ. ບໍ່ພ້າວເມືອ. ບໍ່ພ້າວ ແມ່ ບໍ່ພ້າວເມືອ. ທຸກຄົນ ໝົດຢູ່ 200,000 ກວ່ານະ. ບັນຍາກາດ ເມື່ອກີ້ນີ້ ທຸກຄົນ ຊື້ໜ້ອຍດຽວໜຶ່ງ ກໍບໍ່ແມ່ນໜ້ອຍດຽວດອກເນາະ ໝົດຢູ່ 228,000 ກີບ. ປ້າ ໄປກິນນີ້ນະ ໝົດ 200,000 ຊ້ຳ. ເຮົາກໍຊື້ແນວມັນຈຳເປັນ. ເຮົາເຫັນອັນນີ້ທຸກຄົນ ອັນໃສ່ຜົມນີ້ ກະເຄີຍຊື້ຢູ່ກຸງເທບນະ 99 ບາດ ແຕ່ວ່າຊື້ຢູ່ພີ້ນະ 55,000 ກີບ ບໍ່ຮອດ 100 ເນາະທຸກຄົນ. ແຕ່ອັນນັ້ນມັນ 99 ບາດນະ ເຮົາກໍເລີຍວ່າລອງ ເຮົາກໍເລີຍຊື້ ເພາະວ່າມັນກໍຈຳເປັນ ເຮົາຕ້ອງໄດ້ໃສ່ຜົມຫັ້ນນະ. ແລ້ວກໍສະຕິກທຸກຄົນ. ອັນນີ້ຄືເປັນອຸປະກອນການຖ່າຍຄລິບຂອງກາ ຊື້ມາຍັງບໍ່ທັນໃຊ້ງານຈັກເທື່ອເລີຍ ແຕ່ກະຊິໄວ້ຊີ້ນະ ບໍ່ວ່າ ຫັນອອກໝົດກ່ອນ. ໂອ້ຍ ພີ່ນ້ອງເອີຍ ໜັກອີ່ຫຼີອັນນີ້. ໜັກເອົາ ເອົາໄປໃສ່ອັນສົ້ງຂາຍາວ. ຢູ່ ສົ້ງຂາຍາວ ຫຼາຍກໍສອງສາມໂຕເນາະ ຂ້ອຍນຸ່ງຢູ່ເປັນເດືອນ ຢູ່ເປັນປີພຸ້ນ ຢ່າວ່າແຕ່ເປັນເດືອນ. ຊິຊື້ໃໝ່ກໍບໍ່ມີເງິນນະພີ່ນ້ອງເນາະ. ໜັກອີ່ຫຼີທຸກຄົນ ຂ້ອຍຄິດວ່າມັນບໍ່ໜັກ. ຄັນອອງ ຄັນໃສ່ຖົງອອງກໍແບບນີ້ແຫຼະ ແຕ່ຖ້າອອງມາ ມີວັນຊິລອງຍ່ອງ ລອງແມ່. ຕົວໃດ? ດຶງໃຫ້ເຂົາເຈົ້າດຶງ ດຶງໄດ້. ໜັກບໍ່? ໜັກບໍ່ແມ່? ໂຢ ກໍເຕີບພຸ້ນແຫຼະ. ວ່າຜ່ານບໍ່ກິນນີ້ແມ່? ມັນກໍຫອມ. ລອງດົມ. ກໍຫອມ. ຫອມແບບ ຫອມແບບໃດພີ່ນ້ອງ? ໂອ້ຍ ຄິດຮອດແມ່ຫວານ ຈະບໍ່ຄິດຮອດນຳ. ມື້ນີ້ກໍຄືເວົ້າໃຫ້ເນາະທຸກຄົນ ກະຕຽມຂອງເນາະ ຕຽມຂອງແລບເຄື່ອງໄວ້ເນາະທຸກຄົນ ເພາະມັນຊິຮອດມື້ທີ່ເຮົາຈະຕ້ອງເດີນທາງແລ້ວເນາະ. ເມດຕາປານີກັນເດີເນາະພີ່ນ້ອງເນາະ ຄົນບ້ານປ່າຊິໄດ້ໄປກຸງເທບອີກແລ້ວເນາະພີ່ນ້ອງເນາະ. ກະຍອມຮັບໄດ້ພີ່ນ້ອງເນາະ ກໍຄືເຮົາໄປປີທີ່ແລ້ວ ເຮົາບໍ່ຮູ້ຫຍັງ ແຕ່ວ່າເຮົາຖາມເພິ່ນ ເພິ່ນກໍແບບໃຫ້ຄຳຕອບ ໃຫ້ຄຳແນະນຳເຮົາດີນະເນາະທຸກຄົນ. ບໍ່ວ່າຈະເປັນຫຼົງທາງລົດໄຟ ຫຼົງລົດໄຟ ຫຼົງນູ້ນນີ້ນັ້ນເນາະ ກໍຄືເຮົາຖາມເພິ່ນກໍແບບແນະນຳເຮົາດີນະ ໄປບ່ອນນັ້ນໄປບ່ອນນີ້ເນາະທຸກຄົນ. ກໍຮູ້ສຶກວ່າໄປແລ້ວຮູ້ສຶກອຸ່ນໃຈເດ້ທຸກຄົນ ບໍ່ໄດ້ຄິດວ່າແບບເຮົາໄປແລ້ວແບບເຮົາບໍ່ຮູ້ທາງແລ້ວ ຢ້ານແບບຫຼົງນູ້ນນີ້ນັ້ນ ບໍ່ແມ່ນເນາະ. ເຮົາຖາມເຂົາເຈົ້າ ເຂົາເຈົ້າກໍຈະຕອບແບບໃຫ້ຄຳແນະນຳເຮົາດີຫັ້ນນະເນາະທຸກຄົນເນາະ. ມີຫຍັງປະມານນີ້ແຫຼະເນາະທຸກຄົນ. ກໍຄືແມ່ຫວານເປັນຫ່ວງຢ້ານລູກຊາຍຫຼົງທາງໄປປີທີ່ແລ້ວ ປີນີ້ຈັກວ່າຊິຫຼົງພີ່ນ້ອງເອີຍ. ສອງແມ່ລູກ ຊິໄປຫາລູກໃພ້ ຫຼືຊິໄປຫາລູກເຂີຍຫວາ ແມ່ຫວານ. ພີ່ນ້ອງເອີຍ ເອົາລະທຸກຄົນເນາະ ສຳລັບຄລິບນີ້ເນາະ ກະຊິຂໍຈົບຄລິບລະເດີເນາະທຸກຄົນເນາະ. ຈັ່ງໃດກໍຝາກພີ່ໆນ້ອງໆເນາະ ຕິດຕາມຄລິບຕໍ່ໄປເນາະ ລະຫວ່າງການເດີນທາງຂອງເຮົາຈະເປັນຈັ່ງໃດເນາະທຸກຄົນເນາະ. ກໍຄິດວ່າການເດີນທາງຂອງການນະ ແບບເຮົາເປັນຄົນທີ່ບໍ່ຮູ້ຫັ້ນນະ ມັກຊິແບບຫຼົງນູ້ນຫຼົງນີ້ ນູ້ນນີ້ນັ້ນເນາະທຸກຄົນເນາະ. ກໍແບບວ່າເປັນປະສົບການກັບຊີວິດຂອງເຮົາຫັ້ນນະທຸກຄົນ. ສຳລັບຄລິບນີ້ນ້ອງກ້າກໍຈະຂໍຈົບຄລິບແລ້ວພີ່ນ້ອງ. ພໍ້ກັນໃໝ່ຄລິບໜ້າທຸກຄົນ. ບາຍບາຍ.